ຄິດຮອດຢູ່ນ້ອງເບວ? ມື້ຢາກໄຫ້ ຢາກໄຫ້ ຄິດຮອດລູກ. ອໍ ຄັນມື້ໄຫ້ກໍໄຫ້. ໂດຍ. ອໍ ບໍ່ໄຫ້ກໍໄດ້ດອກ ຄົນເຂົາໃຫຍ່ແລ້ວບໍ່ຕ້ອງໄຫ້ເນາະ ເພາະວ່າເຂົາກໍໄປຫາເງິນເດ້ເນາະ ເພາະວ່າເຂົາໄປຫາເງິນນະ ບໍ່ຕ້ອງໄຫ້ ເພາະວ່າເຮົາຢູ່ກັບລູກຫຼານອີກເນາະ ລູກຫຼານເຮົາກໍມີ ແມ່ນບໍ່? ແມ່ນ ຄິດຮອດລູກເຄີຍຢູ່ນຳກັນ. ເອີ ຄິດຮອດລູກຢູ່ນຳກັນເນາະ. ແມ່ເພິ່ນກໍວ່າຄິດຮອດ ແມ່ເພິ່ນວ່າບາງເທື່ອກໍໄຫ້ເນາະ ລັກໄຫ້ເນາະ. ເຄີຍບໍ່ໄຫ້ ໄຫ້ຄິດຮອດລູກ ເຄີຍບໍ່ແມ່? ເຄີຍເນາະ. ແນວຄິດຮອດນະ ຢາກໄຫ້. ເອີ. ສະບາຍດີ ສະບາຍດີ FC ຝັ່ງລາວຝັ່ງໄທເນາະພີ່ນ້ອງເນາະ. ຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທຄືເກົ່າເນາະພີ່ນ້ອງເນາະ. ມື້ນີ້ບ່າວຜູ້ໄທຊິພາ FC ມາຫາແມ່ຂອງນ້ອງສາວເບວເນາະພີ່ນ້ອງເນາະ. ເພາະວ່າມື້ນີ້ບ່າວຜູ້ໄທໄດ້ມາເປັນສະພານບຸນໃຫ້ FC ເນາະ ທີ່ຢູ່ປະເທດອາເມລິກາເນາະພີ່ນ້ອງ. ເພິ່ນໄດ້ໂອນເງິນໃຫ້ແມ່ຂອງນ້ອງເບວຫັ້ນລະພີ່ນ້ອງ. ເພາະວ່າບ່າວຜູ້ໄທໄດ້ຖ່າຍແມ່ເພິ່ນເທື່ອໜຶ່ງເນາະ ຕອນຄລິບກ່ອນໆລະພີ່ນ້ອງເນາະ. ເພາະວ່ານ້ອງສາວເບວເພິ່ນບໍ່ຢູ່ບ້ານເນາະພີ່ນ້ອງ. ເພາະວ່ານ້ອງເບວຫາເພິ່ນໄປເຮັດວຽກເນາະ ເຮັດວຽກຢູ່ພຸ້ນລະ ຢູ່ໃນຕົວເມືອງໃຫຍ່ເນາະພີ່ນ້ອງ. ຍັງເຫຼືອແຕ່ແມ່ເພິ່ນຜູ້ດຽວ ແລ້ວກະແມ່ເພິ່ນບໍ່ມີເຂົ້າກິນເນາະ ແມ່ເພິ່ນບໍ່ມີເງິນພີ່ນ້ອງ. ແລ້ວກະມີ FC ເພິ່ນຜູ້ໃຫຍ່ໃຈດີຫັ້ນລະ ໃຫ້ບ່າວຜູ້ໄທມາເປັນສະພານບຸນໃຫ້ແມ່ເພິ່ນເນາະພີ່ນ້ອງ. ຕອນນີ້ບ່າວຜູ້ໄທກະຢູ່ທີ່ບ້ານຂອງນ້ອງສາວເບວແລ້ວພີ່ນ້ອງເອີຍ. ແຕ່ວ່າຍັງເຫຼືອແຕ່ແມ່ເພິ່ນລະ ເພາະວ່ານ້ອງສາວເບວເພິ່ນໄປເຮັດວຽກເນາະພີ່ນ້ອງ. ນີ້ ຕອນນີ້ກະຢູ່ເຮືອນຂອງນ້ອງສາວເບວພີ່ນ້ອງ. ບ່າວຜູ້ໄທກະເຫັນແມ່ເພິ່ນຢູ່ພີ່ນ້ອງເອີຍ ຢູ່ເທິງເຮືອນພຸ້ນລະພີ່ນ້ອງ. ຈັກໜ້ອຍບ່າວຜູ້ໄທຊິຂຶ້ນໄປຢູ່ເທິງເຮືອນຂອງແມ່ສາວເບວເນາະພີ່ນ້ອງເນາະ. ເປັນຈັ່ງໃດກະໄປຕິດຕາມຊົມນຳກັນພີ່ນ້ອງ. ບ່າວຜູ້ໄທກຳລັງຊິຂຶ້ນເຮືອນຂອງແມ່ສາວເບວເນາະພີ່ນ້ອງ. ຕອນນີ້ບ່າວຜູ້ໄທກະຊິຂຶ້ນຢູ່ເທິງເຮືອນແມ່ຂອງສາວເບວເນາະພີ່ນ້ອງເນາະ. ນີ້ພີ່ນ້ອງ ບ່າວຜູ້ໄທກະຂຶ້ນມາຢູ່ເທິງເຮືອນຂອງແມ່ສາວເບວແລ້ວພີ່ນ້ອງເອີຍ. ນີ້ແມ່ເພິ່ນຢູ່ກັບຫຼານແມ່ນຫຍັງ. ສະບາຍດີແມ່. ສະບາຍດີ. ເອີ ໂຕ ຢູ່ເຮືອນຄົນດຽວບໍ່ນີ້? ໂດຍ. ກິນເຂົ້າແລ້ວບໍ່? ແລ້ວ. ກິນເຂົ້າກັບຫຍັງ? ບໍ່ມີອາຫານ. ບໍ່ມີອາຫານເນາະ. ໂອ້ ອັນນັ້ນຫຼານບໍ່? ຫຼານ. ຫຼານເນາະ. ແລ້ວສາວເບວໂທຫາຢູ່ບໍ່? ໂທ. ໂທຫາ ລົມໂທລະສັບໃຜ? ໂທລະສັບຫຼານນັ້ນ. ເອີ ສາວກະຕິ. ບໍ່ແມ່ນ ນ້ອງມັນ. ເອີ. ສາວເບວວ່າແນວໃດໂທຫາ? ສາວເບວບອກຢູ່ບໍ່ວ່າມີ FC ໂອນເງິນໃຫ້? ລາວບອກຢູ່ບໍ່? ບອກ. ບອກບໍ່? ເທົ່າໃດ? ຮູ້ຈັກຢູ່ບໍ່? ບໍ່. ບໍ່ຮູ້ເລີຍ. ເອີ ບໍ່ຮູ້ວ່າເທົ່າໃດເນາະ. ເອີ. FC ເພິ່ນພຸ້ນລະ ຢູ່ຕ່າງປະເທດພຸ້ນ ຢູ່ອາເມລິກາພຸ້ນນະ ໄກບໍ່? ເຄີຍເຫັນບໍ່ປະເທດອາເມລິກາ? ບໍ່ເຄີຍເຫັນ. ບໍ່ເຄີຍເຫັນເນາະ. ເຄີຍເຫັນແຕ່ຢູ່ໂທລະທັດເນາະ ຢູ່ໂທລະທັດມືຖືພີ່ນ້ອງເອີຍ. ແມ່ເພິ່ນກະບໍ່ຮູ້ຫຍັງເນາະພີ່ນ້ອງ. ເວົ້າພາສາລາວກະບໍ່ຢາກເປັນປານໃດເນາະແມ່ເນາະ. ບໍ່ເປັນ. ບໍ່ຢາກເປັນພີ່ນ້ອງ. ມື້ນີ້ແມ່ນບ່າວຜູ້ໄທມາເປັນສະພານບຸນໃຫ້ FC ເນາະ ແລ້ວກະໃຫ້ FC ໄດ້ເບິ່ງຄລິບຂອງບ່າວຜູ້ໄທນີ້ລະ ວ່າບ່າວຜູ້ໄທໄດ້ມາມອບເງິນໃຫ້ແມ່ນ້ອງເບວແທ້ບໍ່ເນາະພີ່ນ້ອງເນາະ. ກະບ່າວຜູ້ໄທກະໄດ້ເຮັດຄລິບມາໃຫ້ FC ເພິ່ນຫັ້ນລະ ໄດ້ເບິ່ງໄດ້ຊົມເນາະພີ່ນ້ອງເນາະ. ນ້ອງເບວຊິມາຈັກເດືອນ? ຍັງຊິມາບ້ານນີ້ ຍັງບໍ່ຮູ້ເລີຍບໍ່? ບໍ່. ບໍ່ຮູ້ເລີຍເນາະ. ຈັກເດືອນ. ຈັກເດືອນໃດ? ເພາະວ່ານ້ອງເພິ່ນກະໄປຍັງບໍ່ຮອດເດືອນເນາະ. ເອີ ອັນນີ້ແມ່ຂອງນ້ອງເບວເພິ່ນກະຢູ່ຄົນດຽວເນາະພີ່ນ້ອງ ຢູ່ເຮືອນຄົນດຽວນີ້ລະນີ້. ຄິດຮອດຢູ່ບໍ່ເນາະແມ່? ຄິດຮອດ. ຄິດຮອດຢູ່ບໍ່ນ້ອງເບວ? ມື້ຢາກໄຫ້ ຢາກໄຫ້ ຄິດຮອດລູກ. ໂອ້ ຄັນມື້ໄຫ້ກໍໄຫ້. ໂດຍ. ໂອ້ ບໍ່ໄຫ້ກໍໄດ້ດອກ ຄົນເຂົາໃຫຍ່ແລ້ວບໍ່ຕ້ອງໄຫ້ເນາະ ເພາະວ່າເຂົາກໍໄປຫາເງິນເດ້ເນາະ ເພາະວ່າເຂົາໄປຫາເງິນນະ ບໍ່ຕ້ອງໄຫ້ ເພາະວ່າເຮົາຢູ່ກັບລູກຫຼານອີກເນາະ ລູກຫຼານເຮົາກໍມີ ແມ່ນບໍ່? ແມ່ນ ຄິດຮອດລູກເຄີຍຢູ່ນຳກັນ. ເອີ ຄິດຮອດລູກຢູ່ນຳກັນເນາະ. ແມ່ເພິ່ນກໍວ່າຄິດຮອດ ແມ່ເພິ່ນວ່າບາງເທື່ອກໍໄຫ້ເນາະ ລັກໄຫ້ເນາະ. ເຄີຍບໍ່ໄຫ້ ໄຫ້ຄິດຮອດລູກ ເຄີຍບໍ່ແມ່? ເຄີຍເນາະ. ແນວຄິດຮອດ ຢາກໄຫ້. ເອີ ບໍ່ຕ້ອງໄຫ້ເນາະ ເພາະວ່າມີ FC ເພິ່ນກະ ດຽວນີ້ FC ເພິ່ນກະຊິໃຫ້ນ້ອງເບວແດ່ເງິນເນາະ ໃຫ້ນຳບ່າວຜູ້ໄທນີ້ແຫຼະເນາະ ດຽວບ່າວຜູ້ໄທກໍຊິໂອນໃຫ້ລາວອີກມື້ອື່ນເນາະ ແລ້ວກະມາໃຫ້ແມ່ອີກ ໃຫ້ແມ່ຊື້ເຂົ້າ ຊື້ແນວຈຳເປັນຢູ່ໃນເຮືອນນີ້ແຫຼະເນາະ. ດີໃຈຢູ່ບໍ່ແມ່? ດີໃຈ. ອໍ ເຄີຍຢູ່ບໍ່? ມີຄົນໃຫ້ຢູ່ບໍ່? ບໍ່ເຄີຍ. ບໍ່ເຄີຍຈັກເທື່ອເນາະ ໄດ້ເງິນແບບ FC ໃຫ້ນີ້ບໍ່ເຄີຍຈັກເທື່ອເນາະແມ່ເນາະ. ເຄີຍ. ແມ່ເພິ່ນກະຍັງບໍ່ຮູ້ວ່າໜ້ອຍຫຼາຍສ່ຳໃດເນາະ ເພິ່ນມາໃຫ້ ບ່າວຜູ້ໄທມາໃຫ້ນີ້ລ້ານໜຶ່ງໃຫ້ເຈົ້າ ເພິ່ນກະໃຫ້ແມ່ຊື້ເຂົ້າຊື້ຫຍັງແຫຼະ ທີ່ລູກຂຶ້ນມາຖ່າຍແມ່ມື້ນັ້ນເດ້ເນາະ ແລ້ວກະແມ່ເພິ່ນກະວ່າບໍ່ມີເຂົ້າກິນເນາະ. ໂດຍ. ເພິ່ນກະວ່າອີ່ຕົນແມ່ ແລ້ວກະສົງສານເນາະ ທີ່ແມ່ເພິ່ນຢູ່ຄົນດຽວ ພີ່ນ້ອງເອີຍ. ອໍ ອັນນີ້ກະເຮືອນຊານຂອງແມ່ເພິ່ນນີ້ລະພີ່ນ້ອງ ບໍ່ມີຫຍັງເລີຍພີ່ນ້ອງເອີຍ ມີແຕ່ເຮືອນນີ້ລະນີ້ ເຮືອນກະສັງກະສີເພິ່ນກະຮົ່ວຢູ່ພີ່ນ້ອງເອີຍ ນີ້ເບິ່ງ ເປັນປ່ອງເປັນປ່ອງ ຝົນຕົກນີ້ຮົ່ວຢູ່ບໍ່ແມ່? ຮົ່ວ. ຮົ່ວເນາະ. ອໍ ຝົນຕົກນີ້ຮົ່ວຢູ່ພີ່ນ້ອງ ພຸ້ນ ເປັນປ່ອງເປັນປ່ອງຢູ່ພີ່ນ້ອງເອີຍ ທີ່ເຫັນນຳກັນລະພີ່ນ້ອງ ສັງກະສີຂອງແມ່ເພິ່ນກະຮົ່ວເບິດພີ່ນ້ອງເອີຍ. ເຮັດແນວໃດມື້ນີ້ FC ໃຫ້ໄປຊື້ເຂົ້ານີ້ ເຮັດແນວໃດ ໃຜຊິຊື້ໃຫ້? ໃຜຊິໄປຊື້ໃຫ້? ໃຫ້ຫຼານ. ໃຫ້ຫຼານໄປຊື້. ໂອ້ ເຂົ້າແມ່ຍັງຢູ່ບໍ່ເຂົ້ານີ້? ຍັງໜ້ອຍດຽວ. ຢູ່ໃສເຂົ້າ? ໂອ້ ຂໍຂາຍເບິ່ງໄດ້ບໍ່? ໄດ້. ໄດ້ເນາະ. ໂອ້ ດຽວບ່າວຜູ້ໄທຊິໄປເບິ່ງເຂົ້າພີ່ນ້ອງ ໄທຊິໄປເບິ່ງເຂົ້າແມ່ເພິ່ນເນາະ. ອັນນີ້ແມ່ນເຂົ້າພີ່ນ້ອງ ມາເບິ່ງວ່າຊິໜ້ອຍຫຼືຫຼາຍຫຍັງເນາະພີ່ນ້ອງ. ໂອ້ ນີ້ພີ່ນ້ອງ ເຂົ້າເທົ່ານີ້ພີ່ນ້ອງເອີຍ ຍັງໜ້ອຍດຽວພີ່ນ້ອງ ເຂົ້າເພິ່ນ ອັນນີ້ເປັນເຂົ້າ ນີ້ພີ່ນ້ອງ ເຂົ້າເພິ່ນຍັງໜ້ອຍດຽວເນາະ ເປັນເຂົ້າໄຮ່ບໍ່ນີ້ແມ່? ເຂົ້າຊື້. ເຂົ້າຊື້ບໍ່ນີ້? ໂອ້ ເຂົ້າຊື້ພີ່ນ້ອງເອີຍ ຊື້ເປັນກິໂລເອົາ. ແມ່ນ. ໂອ້ ແມ່ເພິ່ນຊື້ເປັນກິໂລເອົາພີ່ນ້ອງເອີຍ. ກິໂລໜຶ່ງເທົ່າໃດ? ກິໂລໜຶ່ງເຂົາຂາຍ 15,000. ກິໂລໜຶ່ງ 15,000 ຊື້ຢູ່ໃນບ້ານນີ້ບໍ່ ຫຼືວ່າຊື້ຢູ່ເມືອງ? ໃນບ້ານ. ໂອ້ ຊື້ຢູ່ບ້ານນີ້. ພີ່ນ້ອງເອີຍ ບັດອາຫານການກິນເດ້ແມ່ ອາຫານການກິນນີ້ໄປຊອກຫາໃສຊື້ເອົາບໍ່ ເຮັດແນວໃດ? ຫາກິນເອງ. ຫາກິນຜັກກິນອັນນັ້ນແຫຼະເນາະ ຫາໜໍ່ໄມ້. ແມ່ນ. ປູປາໄດ້ສະ ເຄີຍໄດ້ກິນຢູ່ບໍ່? ບໍ່ເຄີຍ ບໍ່ມີ. ເອີ ບໍ່ໄດ້ກິນເນາະ ສະແດງວ່າປາກໍບໍ່ໄດ້ກິນເນາະ ແບບຫາແຕ່ຜັກແຕ່ຫຍ້າໄປເນາະ. ໂດຍ. ພີ່ນ້ອງເອີຍ ກະໜ້າອີ່ຕົນແມ່ເພິ່ນຢູ່ພີ່ນ້ອງເອີຍ ເພາະວ່າແມ່ເພິ່ນກະຢູ່ກັບລູກສາວສອງຄົນເນາະແມ່ ຈະຢູ່ລູກສາວສອງຄົນແມ່ນບໍ່ຢູ່ນີ້ ແຕ່ວ່າແມ່ ລູກສາວຫັ້ນໄປເຮັດວຽກແລ້ວເນາະ. ໂດຍ. ພີ່ນ້ອງເອີຍ ມື້ຄືນນີ້ກະບ່າວໄທກະ ນ້ອງເບວເພິ່ນໂທມາຫາລູກນີ້ແຫຼະ ໂທມາກະ ລູກກະບອກນ້ອງເບວວ່າໂທຫາແມ່ນ້ອງເດີວ່າບ່າວໄທຊິມາສົ່ງເງິນໃຫ້ມື້ນີ້ ລາວບອກບໍ່ຄືນນີ້? ບໍ່. ເພາະວ່າບ່າວໄທກະຊິໄປຖອນເງິນທີ່ FC ໂອນມາໃຫ້ຕາມຫຼັງເນາະພີ່ນ້ອງເນາະ. ບ່າວຜູ້ໄທຊິເອົາເງິນຂອງບ່າວຜູ້ໄທໃຫ້ກ່ອນພີ່ນ້ອງເອີຍ ເພາະວ່າບ່າວຜູ້ໄທກໍຍັງຄາວຽກເນາະ ບ່າວຜູ້ໄທຍັງບໍ່ໄດ້ໄປຖອນເອົາເງິນຢູ່ຊາຍແດນພີ່ນ້ອງ ແລ້ວກະຫຼັງຈາກບ່າວຜູ້ໄທມອບເງິນຂອງບ່າວຜູ້ໄທໃຫ້ແລ້ວ ກະບ່າວຜູ້ໄທກໍຊິໄດ້ໄປຖອນເອົາເນາະພີ່ນ້ອງເນາະ. ເຂົ້ານີ້ສອບໜຶ່ງປະມານຈັກເດືອນແມ່ກິນນີ້? ສອບໜຶ່ງເດືອນເຄິ່ງ. ເດືອນປາຍ ເດືອນປາຍເນາະ. ແມ່ເພິ່ນວ່າປະມານເດືອນປາຍພີ່ນ້ອງເອີຍ ເພິ່ນກິນຄົນດຽວນີ້ເນາະ ແມ່ນບໍ່? ໂດຍ. ຄົນດຽວປະມານເດືອນປາຍກິນພີ່ນ້ອງເອີຍ ກະ 50 ໂລກະໄດ້ປະມານເດືອນປາຍເນາະ. ແມ່ເພິ່ນກະຢູ່ກັບລູກສອງຄົນພີ່ນ້ອງ ເພາະວ່າຜົວຕະກີ້ຫັ້ນ ຜົວປະກັນເນາະແມ່ເນາະ. ແມ່ນ. ປະກັນ. ເອົາເມຍສອງສາມສີ່ແລ້ວກໍປະ. ອໍ ແບບຜົວຫັ້ນເອົາເມຍສາມສີ່ຄົນ. ອໍ ເອົາສາມສີ່ຄົນແລ້ວກໍປະແມ່ນີ້ເນາະ ແລ້ວກໍລູກສາວເບວນະມາຢູ່ນຳແມ່. ໂດຍ. ແລ້ວລູກຄົນອື່ນນະໄປຢູ່ນຳພໍ່? ບໍ່ ປະໝົດ. ປະໝົດເລີຍ. ລູກນະປະໝົດເລີຍ? ປະໝົດເລີຍ. ເອົາເມຍໃໝ່ອີກ. ອໍ ກໍຢູ່ນຳເມຍ. ອໍ ຄວາມທຸກນັບແຕ່ຂຶ້ນເຮືອນມັນ ແລ້ວຂ້ອຍທຸກຂ້ອຍຍາກ ເຮັດເຮືອນເຮັດໄຮ່ຜູ້ດຽວ. ອໍ ແບບຍາກເຮັດໄຮ່ເຮັດຮົ້ວສວນຜູ້ດຽວເນາະ. ແບບແມ່ນີ້ລ້ຽງລູກແຕ່ນ້ອຍຈົນໃຫຍ່ເບິດເນາະ. ໂດຍ. ໂອ້ ພີ່ນ້ອງ ກະອີຕາ ເອົາເມຍກໍຂ້ອຍ ເຮົາອະໄພແລ້ວ ເອົາສອງກໍອະໄພ ເອົາສາມກໍອະໄພ. ອໍ ບໍ່ຢາກຢູ່ກັນ ຢາກໄປນຳເມຍໃໝ່ກໍໄປ ອະໄພດີກວ່າ. ອໍ ຕະກີ້ຫັ້ນ ຕອນລາວເອົາເມຍສອງ ເມຍສາມຫັ້ນ ແມ່ກໍຍັງຢູ່ນຳລາວບໍ່? ແມ່ນ. ໂອ້ ຄວາມອົດທົນເນາະ ຄວາມອົດແມ່ນບໍ່ແມ່? ໂອ້ ສະແດງວ່າແມ່ນີ້ກໍມີຄວາມອົດທົນສູງພີ່ນ້ອງເອີຍ ເພາະວ່າຕອນຜົວເພິ່ນຕະກີ້ເພິ່ນເອົາເມຍສອງສາມຄົນມາຢູ່ນຳກັນເນາະ. ໂດຍ. ແລະແມ່ກໍຍັງຢູ່ຫັ້ນ ບັດ ຍັງຢູ່ ບັດອົດບໍ່ໄດ້ແລ້ວຈຶ່ງອອກມາ. ບໍ່ແມ່ນໃຫ້ບໍ່ຢາກ ເຂົາໄປເລີຍ. ໂອ້ ບໍ່ຢາກຢູ່ນຳກັນ. ໂອ້ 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 ພີ່ນ້ອງ ບໍ່ແມ່ນແມ່ເພິ່ນບໍ່ຢາກຢູ່ເດ້ພີ່ນ້ອງ ແຕ່ວ່າແບບວ່າຜົວຫັ້ນຢາກໄປຢູ່ນຳເມຍໃໝ່ເນາະ. ພີ່ນ້ອງເອີຍ ແລ້ວກະປ່ອຍໃຫ້ແມ່ເພິ່ນນີ້ກະລ້ຽງລູກຄົນດຽວພີ່ນ້ອງເອີຍ. ບັດອັນເຮືອນນີ້ແມ່ມາເຮັດໃໝ່ບໍ່ເຮືອນ? ເຮືອນເຮັດແຕ່ເກົ່າແລ້ວກໍເຮົາເອົາມາ. ເຮັດແຕ່ເກົ່າແລ້ວກໍມ້າງມາເຮັດພີ້. ລາວປະໃຫ້ເລີຍເຮືອນເນາະ ປະແລ້ວມ້າງມາເຮັດໃໝ່. ແມ່ນ. ມາຢູ່ນຳພີ່ນ້ອງຢູ່ນີ້. ພີ່ນ້ອງເອີຍ ລູກແມ່ແທ້ຈັກຄົນແມ່? ສີ່ຄົນ. ສີ່ຄົນ ຢູ່ນຳແມ່ແທ້ນະສອງຄົນ ຄົນໜຶ່ງ. ຄົນໜຶ່ງ. ຄົນໜຶ່ງ ຢູ່ເບວ. ອໍ ບັດລູກຄົນອື່ນໄດ້ໄປຢູ່ນຳໃຜ? ສອງຄົນເອົາຜົວແລ້ວ ຄົນດຽວຢູ່ນຳປູ່ນຳຍ່າ. ອໍ ບໍ່ຢາກຢູ່ນຳແມ່ ແມ່ທຸກຍາກ ບໍ່ມີຫຍັງ. ອໍ ຢູ່ນຳປູ່ນຳຍ່າບໍ່ຮັ່ງມີ ບໍ່ຢາກຢູ່. ອໍ ມີຄວາຍມີງົວ ເຮົາລ້ຽງບໍ່ເປັນ ລູກບໍ່ມີອຶດ. ອໍ ມີເງິນມີທອງ ລູກມັນຢາກໄດ້ຄືໝູ່ ເຮົາກໍບໍ່ມີຫຍັງ. ບໍ່ມີຫຍັງໃຫ້ລູກເນາະ ລູກຜູ້ຊາຍບໍ່ແມ່? ຜູ້ຊາຍ. ຄືບໍ່ຊວນລາວມາຢູ່ນຳຕອນນີ້ ຄືວ່ານ້ອງເບວກໍບໍ່ຢູ່ນຳ ຄືບໍ່ໃຫ້ລາວມາຢູ່ນຳ ລາວບໍ່ຢາກບໍ່? ບໍ່ຢາກ. ແມ່ເຄີຍຊວນລາວບໍ່? ຊວນແລ້ວບໍ່ຢາກ ກະປົບເວລາເຮົາໄປ. ອໍ ຜູ້ດຽວນ້ອງນີ້ຢາກໄປ ທຸກກໍພ້ອມທຸກນຳແມ່ນີ້ແຫຼະ. ໂອ້ ກໍອີ່ຕົນຢູ່ເນາະ ມັນຢູ່ ແຕ່ວ່າຄົນອື່ນ ລູກຄົນອື່ນບໍ່ຢາກຢູ່ນຳເນາະ. ແມ່ນ. ຄວາມໝາຍວ່ານ້ອງເບວນີ້ອົດທົນຢູ່ນຳແມ່ພີ່ນ້ອງເອີຍ ກະດູແລເບິ່ງແຍງແມ່ເນາະ. ຕອນນີ້ກະນ້ອງເບວເພິ່ນກະໄປເຮັດວຽກຢູ່ສະຫວັນເນາະແມ່ເນາະ. ໂດຍ. ກະເງິນເດືອນກະຍັງບໍ່ຮູ້ວ່າໄດ້ເທົ່າໃດເນາະແມ່ເນາະ ຍັງບໍ່ໄດ້. ເພາະວ່ານ້ອງເພິ່ນຫາກະໄປໃໝ່ໆນີ້ພີ່ນ້ອງເອີຍ ປະມານສອງສາມທິດນີ້ລະພີ່ນ້ອງ ຍັງບໍ່ຮອດເດືອນພີ່ນ້ອງເອີຍ. ວຽກ ແມ່ເຮັດຫຍັງປະກອບອາຊີບແຕ່ລະມື້ແມ່? ແມ່ເຮັດຫຍັງ? ເຮັດໄຮ່ບໍ່? ເຮັດໄຮ່ ເຮັດໄຮ່ກັບເຮັດສວນມັນເຮັດຢູ່ບໍ່? ເຮັດນຳນ້ອງນັ້ນແຫຼະ. ອໍ ບໍ່ມີດິນ ບໍ່ມີດິນເຮັດເນາະ. ໂດຍ. ໄຮ່ຈັກບ່ອນເຮັດໄຮ່ແມ່? ບ່ອນດຽວ. ແຕ່ລະປີເຮັດແຕ່ໄຮ່ເນາະ. ໄດ້ປະມານຈັກກະສອບເຂົ້ານີ້? ປີໜຶ່ງສາມສີ່ສອບ. ອໍ ປີໜຶ່ງສາມສີ່ສອບ. ໂອ້ ເຂົ້າບໍ່ງາມ. ສະເພາະດອກມັນບໍ່ກຸ້ມພີ່ນ້ອງເອີຍ ເຂົ້າບໍ່ງາມ. ຄັນໄດ້ປະມານ 10 ຫຼື 20 ນີ້ກໍກຸ້ມຢູ່ເນາະ. ແມ່ນ. ພີ່ນ້ອງເອີຍ ຕອນນີ້ປູກມັນແລ້ວເບິດແລ້ວບໍ່ແມ່? ແລ້ວ. ເຮັດແຕ່ໄຮ່ນາກໍບໍ່ມີເນາະແມ່ເນາະ. ໂດຍ. ພີ່ນ້ອງເອີຍ ກະແມ່ເພິ່ນກະເວົ້າມາກະເປັນຕາສົງສານແມ່ເພິ່ນຢູ່ພີ່ນ້ອງເອີຍເນາະ. ແມ່ອັນປະກັບຜົວນີ້ແຕ່ດົນແລ້ວບໍ່? ຍ້າຍມາຢູ່ນີ້ຈັກປີແລ້ວແມ່? ປະມານຈັກປີແລ້ວ? 3 ປີ. 3 ປີແລ້ວແມ່ມາຢູ່ນີ້. ແບບຜົວນະເຄີຍມາຖາມມານັ້ນຢູ່ບໍ່? ເຄີຍມາຫາຢູ່ບໍ່? ບໍ່ໄປບໍ່ແວ່. ບໍ່ໄປບໍ່ແວ່ເນາະ. ແບບລູກກໍບໍ່ເຄີຍໃຫ້ເງິນບໍ່? ບໍ່ເຄີຍບໍ່? ບໍ່. ພີ່ນ້ອງເອີຍ ແມ່ອາຍຸຕອນນັ້ນ ອາຍຸເທົ່າໃດແລ້ວແມ່ຕອນນີ້? ອາຍຸຈັກປີແລ້ວ? ບໍ່ຮູ້ ບໍ່ຮູ້ ບໍ່ຮູ້. ຄື 40. ປະມານ 40 ເນາະ. ພີ່ນ້ອງເອີຍ ອາຍຸ 40 ປີ ພີ່ນ້ອງ ດູແລລູກສອງຄົນ ຢູ່ກັບລູກສອງຄົນ ພີ່ນ້ອງເອີຍເນາະ. ເພິ່ນກະຂາດແຄນເຂົ້ານ້ຳຊ້ຳປາລະ ພີ່ນ້ອງເອີຍ. ຖ້າ FC ທ່ານໃດເນາະ ທີ່ສົງສານ ຫຼືວ່າມີຈິດໃຈເມດຕາເນາະ ທີ່ຢາກຊ່ວຍແມ່ເພິ່ນ ກະສາມາດທັກມາຫາບ່າວຜູ້ໄທເນາະ ພີ່ນ້ອງເນາະ ທັກມາຫາບ່າວຜູ້ໄທ. ດຽວບ່າວຜູ້ໄທຊິມາເປັນສະພານບຸນໃຫ້ FC ເນາະ ພີ່ນ້ອງເນາະ. ເພາະວ່າເພິ່ນເວົ້າມາກະສົງສານອີ່ຫຼີ ແມ່ເພິ່ນນີ້ ພີ່ນ້ອງເອີຍ. ເພາະວ່າເພິ່ນກະຢູ່ ຕອນນີ້ກະຢູ່ຄົນດຽວ ພີ່ນ້ອງເອີຍ ກະຢູ່ກັບຫຼານໆນີ້ແຫຼະ ພີ່ນ້ອງເນາະ. ກະຊີວິດການເປັນຢູ່ກະຍາກລຳບາກ ພີ່ນ້ອງເອີຍ ໜຶ້ງເຂົ້າເນາະ ເປົ່າໄຟຫາຟືນຫາຫຍັງ ກະຕັກນ້ຳກະຍ້ອນຜູ້ດຽວແມ່ເນາະ. ໂດຍ. ເພາະວ່ານ້ອງເບວເພິ່ນບໍ່ຢູ່ ພີ່ນ້ອງເອີຍ ພີ່ນ້ອງເນາະ. ຕອນນີ້ແມ່ນບ່າວໄທກະຊິເອົາເງິນໃຫ້ແມ່ເພິ່ນເນາະ ພີ່ນ້ອງເນາະ. ດຽວຊິໃຫ້ແມ່ເພິ່ນນັບວ່າໄດ້ເທົ່າໃດ ພີ່ນ້ອງເນາະ. ພີ່ນ້ອງ ບ່າວໄທກະຊິເອົາເງິນໃນຈຳນວນ 1 ລ້ານກີບນີ້ລະ ພີ່ນ້ອງ ດຽວໃຫ້ແມ່ເພິ່ນນັບເນາະ ພີ່ນ້ອງເນາະ ວ່າແມ່ເພິ່ນຊິນັບຖືກຫຼືບໍ່ເນາະ ພີ່ນ້ອງເນາະ. ເອົາແມ່ ນັບເບິ່ງ. ໄດ້ເທົ່າໃດແມ່? ລ້ານໜຶ່ງ. ໄດ້ລ້ານໜຶ່ງເນາະ. ຂອບອົກຂອບໃຈ. ດີໃຈບໍ່ແມ່? ດີໃຈແຫຼະ. ດີໃຈໄດ້ຊື້ເຂົ້າເນາະແມ່ເນາະ. ໂດຍ. ພີ່ນ້ອງ ແມ່ເພິ່ນກໍໄດ້ເງິນທີ່ FC ຝາກມາໃຫ້ແລ້ວເນາະ ພີ່ນ້ອງເນາະ ໃນຈຳນວນລ້ານໜຶ່ງ ພີ່ນ້ອງເອີຍເນາະ. ກໍຂອບອົກຂອບໃຈທາງຜູ້ໃຫຍ່ໃຈດີເນາະ ຫຼືວ່າ FC ທາງພຸ້ນລະ ທາງ USA ເນາະ ຫຼືວ່າຢູ່ທາງອາເມລິກາ ພີ່ນ້ອງ ເພິ່ນຝາກໃຫ້ແມ່ຂອງນ້ອງເບວ ເພິ່ນກະເຫັນບ່າວຜູ້ໄທມາຖ່າຍ ກະເພິ່ນວ່າສົງສານເນາະ ທີ່ແມ່ເພິ່ນຢູ່ຄົນດຽວບໍ່ມີເຂົ້າ ພີ່ນ້ອງເອີຍເນາະ. ໃຫ້ແມ່ຂອບໃຈ FC ນະແມ່ ຂອບໃຈ. ຂອບໃຈ FC ດີອົກດີໃຈ ໃຫ້ແມ່ຢູ່ຄົນດຽວ ໃຫ້ເງິນຈະກິນເຂົ້າ ຂອບໃຈຫຼາຍ. ອວຍພອນເພິ່ນເປັນບໍ່ແມ່? ອວຍພອນວ່າເປັນບໍ່? ອວຍພອນເພິ່ນເປັນບໍ່? ບໍ່ເປັນ. ບໍ່ເປັນ. ບໍ່ເປັນອວຍພອນເນາະ. ອວຍພອນໃຫ້ FC ຢູ່ດີມີແຮງ ແບບເຮົາເວົ້າແບບແນວມັນດີໆນີ້ ເວົ້າໄດ້ບໍ່? ລອງເວົ້າເບິ່ງ. ຂໍໃຫ້ ຂອບໃຈ ອວຍພອນ ຢູ່ດີມີແຮງ. ຢູ່ດີມີແຮງ ເປັນແຕ່ດຽວເນາະ. ພີ່ນ້ອງ ພີ່ນ້ອງ ດຽວບ່າວຜູ້ໄທກໍຊິອວຍພອນໃຫ້ເນາະ ພີ່ນ້ອງເນາະ. ຂໍໃຫ້ FC ເນາະ ຈົ່ງຢູ່ດີມີແຮງ ພີ່ນ້ອງເອີຍ ສຸຂະພາບແຂງແຮງເນາະ ຈະເລີນໃນໜ້າທີ່ການງານເດີ ທາງອ້າຍໃຫຍ່ໃຈດີເຮົາເນາະ ທາງອາເມລິກາ ພີ່ນ້ອງ. ຂໍໃຫ້ລ່ຳໆລວຍໆ ພີ່ນ້ອງເນາະ ຂໍໃຫ້ຖືກຫວຍລວຍເລກເນາະ ພີ່ນ້ອງ. ຂໍໃຫ້ບໍ່ເຈັບບໍ່ໄຂ້ນັ້ນລະ ພີ່ນ້ອງເອີຍເນາະ. ໄປທາງໃດມາໃສກະຂໍໃຫ້ຕະຫຼອດປອດໄພເນາະ ພີ່ນ້ອງເນາະ. ແມ່ໄດ້ເຂົ້າແລ້ວ ບັດນີ້ມີແຕ່ແນວກິນ ມີແຕ່ອາຫານ ມີແຕ່ໄປຫາເອງເນາະ ບັດນີ້ເນາະແມ່ເນາະ. ໂດຍ. ໄດ້ຕິແມ່? ໄດ້ເນາະ. ໄປຫາກິນ ຫາຜັກ ຫາໜໍ່ໄມ້. ເອົາ ຫາແຕ່ຜັກ ຫາແຕ່ໜໍ່ໄມ້ຫັ້ນແຫຼະເນາະແມ່ເນາະ. ໂດຍ. ກະມີ FC ໃຫ້ຊ່ຳນີ້ກະດີແລ້ວແມ່ເນາະ. ດີແລ້ວ. ດີແລ້ວແມ່ນບໍ່? ເພິ່ນກະດີໃຈແລ້ວພີ່ນ້ອງເອີຍ ຂໍແຕ່ວ່າມີເຂົ້າກິນເນາະແມ່ເນາະ. ໂດຍ. ບໍ່ຂາດເຂົ້າ ແຕ່ສ່ວນອາຫານນີ້ເຮົາໄປຫາຊອກເອົາເອງກໍໄດ້ແມ່ນບໍ່? ໂດຍ. ໄປຫາຊ່ອນຫາສະ ຫາຢູ່ເຊພຸ້ນແຫຼະເນາະ. ໂດຍ. ຫາຜັກຫາຫຍ້າ ຫາຂຸດຫັກໜໍ່ໄມ້ຕ່າງໆ ພີ່ນ້ອງເອີຍ. ຖ້າວ່າເຮົາສູ້ກະມີແນວກິນພີ່ນ້ອງເອີຍ ຢູ່ໃນເຂດຊົນນະບົດເຮົາກະ ແຕ່ວ່າຢາກກິນອາຫານແບບຢູ່ໃນເມືອງ ແບບຢູ່ອາຫານດີໆ ກະບໍ່ມີແມ່ເນາະ. ບໍ່ມີເງິນຊື້. ບໍ່ມີເງິນຊື້ ຢາກກິນ ບໍ່ມີເງິນຊື້. ໄດ້ເຂົ້າກິນກໍພໍ. ເອົາ ໄດ້ເຂົ້າກິນກໍພໍພີ່ນ້ອງເນາະ ກະດີອົກດີໃຈນຳແມ່ເພິ່ນເນາະພີ່ນ້ອງເນາະ. ແຕ່ຕອນນີ້ຢູ່ກັບນ້ອງເບວເນາະ ສອງຄົນແມ່ນບໍ່? ຖ້າວ່າແບບວ່າມີແບບວ່າຜູ້ຢາກມາເອົາມາສ້າງຄອບຄົວນີ້ ເອົາຢູ່ກັບແມ່ນີ້ກະເອົາ ຍັງຊິເອົາຢູ່ບໍ່ແມ່? ຢູ່ໄດ້. ຢູ່ໄດ້ເນາະ. ຖ້າວ່າມີຜູ້ແບບມັກຜູ້ຫຍັງເນາະແມ່ເນາະ. ໂດຍ. ເພິ່ນກະຍັງວ່າຢາກມີຜົວຢູ່ ສະແດງວ່າເນາະ ຢາກມີຢູ່ ແຕ່ວ່າຖ້າວ່າມີຜູ້ມັກແມ່ນບໍ່ແມ່? ໂດຍ. ເພິ່ນກະຢາກມີຢູ່ພີ່ນ້ອງເອີຍ. ເພາະວ່າຍາກ ບໍ່ມີຜູ້ນຳພາເນາະແມ່ເນາະ. ໂດຍ. ຢູ່ກັບລູກສອງຄົນ. ພີ່ນ້ອງເອີຍເນາະ ກະຝາກ FC ຫັ້ນລະພີ່ນ້ອງ ກົດໄລກົດແຊເນາະ ກົດຕິດຕາມທາງຊ່ອງບ່າວຜູ້ໄທເນາະ ແລ້ວກະຝາກເປັນກຳລັງໃຈໃຫ້ແມ່ເພິ່ນນີ້ລະພີ່ນ້ອງເອີຍເນາະ. ຊ່ວຍຊັບພອດແມ່ເພິ່ນແດ່ພີ່ນ້ອງ ແລ້ວກະຊ່ວຍສະໜັບສະໜູນ ບໍ່ວ່າຈະເປັນເຂົ້າສານອາຫານແຫ້ງ ເງິນຄຳ ພີ່ນ້ອງເອີຍ ກະຊ່ວຍຊັບພອດແມ່ນ້ອງເບວໄດ້ເດີພີ່ນ້ອງເດີ. ຄລິບນີ້ບ່າວຜູ້ໄທກະຊິໄດ້ອຳລາພາຈາກແມ່ເພິ່ນກ່ອນພີ່ນ້ອງເອີຍເນາະ ເພາະວ່າບ່າວຜູ້ໄທກະໄດ້ມອບເງິນໃຫ້ແມ່ເພິ່ນແລ້ວພີ່ນ້ອງເອີຍ ເຖິງມືເຖິງຕີນແມ່ເພິ່ນລະເນາະ. ຕໍ່ໄປກະພາລະຕໍ່ໄປກະມີແຕ່ໃຫ້ແມ່ເພິ່ນໄປຊື້ເອງເຂົ້າເນາະແມ່ເນາະ. ໂດຍ. ເພາະວ່າບ່າວຜູ້ໄທຊິຊື້ເຂົ້າມາກະມັນຍາກ ມັນໜັກ ກະເອົາເປັນເງິນ ແລ້ວແຕ່ສຸເຈົ້າຢາກຊື້ເຂົ້າ ຢາກຊື້ຫຍັງກະແລ້ວແຕ່ເນາະ. ໂດຍ. ແລ້ວແຕ່ແມ່ບັດນີ້ເນາະ. ບາຍບາຍ FC ໄດ້ແມ່. ບາຍບາຍ. ເຈີກັນຄລິບໜ້າເດີພໍ່ແມ່ພີ່ນ້ອງ.